ພິທີໄດ້ຈັດຂຶ້ນໃນວັນທີ 4 ທັນວາ 2025 ໂດຍໄດ້ເຕົ້າໂຮມກັນທີ່ກົມມະລຽນພະທາດອີງຮັງ ເພື່ອເປັນການບູຊາຄຸນພະພຸດ, ພະທຳ ແລະ ພະສົງ, ໂດຍມີຂະບວນພະສົງອອກໜ້າ ແລະ ການນຳພັກລັດ ໂດຍການຮ່ວມແຫ່ຜາສາດເຜິ້ງຂອງທ່ານ ບຸນໂຈມ ອຸບົນປະເສີດ ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງສະຫວັນນະເຂດ, ທ່ານ ວາລິຍະ ສີຈັນທອງທິບ ເລຂາຄະນະບໍລິຫານງານພັກນະຄອນໄກສອນພົມວິຫານ, ບັນດາການນຳຂອງແຂວງ, ການນຳນະຄອນ, ພ້ອມດ້ວຍຂະບວນມວນຊົນຈາກຫຼາຍພາກສ່ວນເຂົ້າຮ່ວມຢ່າງຟົດຟື້ນມ່ວນຊື່ນ. ປະເພນີແຫ່ຜາສາດເຜິ້ງ ເປັນອີກໜຶ່ງກິດຈະກຳທີ່ໄດ້ສືບທອດ ແລະ ປະຕິບັດໃນງານບຸນນະມັດສະການພະທາດອີງຮັງ ມາເປັນເວລາຫຼາຍກວ່າສີ່ສະຕະວັດຜ່ານມາ. ຜາສາດເຜິ້ງທີ່ນຳມາແຫ່ນັ້ນ ແມ່ນເຮັດມາຈາກຕົ້ນກ້ວຍ ແລະ ອື່ນໆ, ພ້ອມປະດັບປະດາດ້ວຍດອກເຜິ້ງ ຫຼື ຂີ້ເຜິ້ງ, ເຄື່ອງໃຊ້ເຊັ່ນ ສໍດຳ, ປາກກາ, ບິກຂຽນ, ປຶ້ມຂຽນ ແລະ ເຄື່ອງໃຊ້ທີ່ຈຳເປັນ, ລວມທັງເງິນທີ່ຖືກຈັດວາງເປັນລະບຽບ ແລະ ດັດແປງເປັນຮູບແບບຕ່າງໆ. ເຊິ່ງການຕົບແຕ່ງຜາສາດເຜິ້ງນັ້ນຈະມີຄວາມໝາຍ ເຊິ່ງສະແດງເຖິງຄວາມອຸດົມຮັ່ງມີຂອງປະຊາຊົນລາວໃນແຕ່ລະໄລຍະ ແລະ ປະເພນີແຫ່ຜາສາດເຜິ້ງທີ່ຈະຈັດຂຶ້ນໃນທຸກໆປີ ແນໃສ່ເພື່ອສືບທອດເອກະລັກ ແລະ ປົກປັກຮັກສາຮີດຄອງປະເພນີອັນດີງາມຂອງລາວໄວ້ໃຫ້ເຖິງເຊັ່ນລູກຫຼານ. ໃນການແຫ່ຜາສາດເຜິ້ງ ຈະມີມວນຊົນຊາວລາວບັນດາເຜົ່າ, ບໍ່ວ່າຈະເປັນຜູ້ເຖົ້າຜູ້ແກ່, ຊາວໜຸ່ມຍິງຊາຍ, ເດັກນ້ອຍກໍໄດ້ເຂົ້າຮ່ວມຢ່າງຟົດຟື້ນມ່ວນຊື່ນ. ຜູ້ຊາຍນຸ່ງຖືສຸພາບ, ແມ່ຍິງກໍນຸ່ງຖືຕາມເອກະລັກຂອງແມ່ຍິງລາວເຊັ່ນ ນຸ່ງສິ້ນໄໝ, ເສື້ອໄໝ, ສິ້ນໝີ່ບຽງແພ, ໂດຍຖືຜາສາດເຜິ້ງແຫ່ໄປຕາມຂະບວນ. ການແຫ່ຜາສາດເຜິ້ງແມ່ນປະສົມປະສານດ້ວຍດົນຕີ, ສຽງລຳຈາກທ້ອງຖິ່ນຕ່າງໆ ທີ່ຟັງແລ້ວເປັນຕາສະອອນໃຈ, ພ້ອມຍັງມີຂະບວນແຫ່ຜາສາດເຜິ້ງຈາກພາກສ່ວນຕ່າງໆ ທີ່ນຸ່ງຖືຂອງຊົນເຜົ່າຕ່າງໆ, ສະແດງໃຫ້ເຫັນເຖິງການເຕົ້າໂຮມຄວາມສາມັກຄີຂອງປວງຊົນລາວບັນດາເຜົ່ານັ້ນເອງ. ການແຫ່ຜາສາດເຜິ້ງນັ້ນຈະແຫ່ອ້ອມຮອບນອກກົມມະລຽນພະທາດອີງຮັງສາມຮອບ, ກ່ອນຂະບວນແຫ່ຈະຜ່ານປະຕູເບື້ອງຕາເວັນອອກ ເພື່ອແຫ່ອ້ອມພະທາດອີງຮັງຢູ່ດ້ານໃນກົມມະລຽນ, ເຊິ່ງມວນຊົນໄດ້ນຳເອົາຜາສາດເຜິ້ງ ແລະ ດອກໄມ້ທູບທຽນຂອງຕົນ ນຳໄປວາງໄວ້ອ້ອມຮອບຕີນພະທາດອີງຮັງ ເພື່ອເປັນການບູຊາ, ອະທິຖານຕໍ່ໜ້າພະທາດອີງຮັງ ແລະ ຂໍພອນຕາມຄວາມເຊື່ອຖືຂອງຊາວລາວເຮົາ, ເຮັດໃຫ້ຂະບວນການແຫ່ຜາສາດເຜິ້ງໄດ້ຮັບຄວາມສົນໃຈຈາກບັນດານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ໃນແຕ່ລະປີມີນັກທ່ອງທ່ຽວເຂົ້າມາຮ່ວມ ແລະ ທ່ຽວຊົມ. ລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ໄດ້ເປີດໂຄງການສິນຄ້າຖົງຟ້າລາຄາປະຢັດ ເພື່ອຊ່ວຍປະຊາຊົນຫຼຸດຜ່ອນຄ່າຄອງຊີບຂຶ້ນ, ເຊິ່ງເລີ່ມມາແຕ່ວັນທີ 3 ຫາ 25 ທັນວານີ້ ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນໃຫ້ແກ່ວັນສຳຄັນຂອງພັກຂອງຊາດ ທີ່ເຕັມໄປດ້ວຍຄວາມໝາຍຄວາມສຳຄັນ ໃຫ້ມີບັນຍາກາດຟົດຟື້ນ. ທ່ານ ຄຳຫຼ້າ ແສງດາວົງ ຜູ້ອຳນວຍການໃຫຍ່ລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວເຮົາວ່າ ທາງລັດວິສາຫະກິດຂອງພວກເຮົາໄດ້ນຳເອົາໝູ ແລະ ຜະລິດຕະພັນຂອງບໍລິສັດ ຊີພີ ມາຈຳໜ່າຍໃນລາຄາຖືກໃຫ້ແກ່ຜູ້ບໍລິໂພກ ໂດຍບໍ່ມີຈຳນວນຈຳກັດ ຂຶ້ນຕາມຄວາມຕ້ອງການຂອງຜູ້ບໍລິໂພກ. ເພື່ອເປັນການສະເຫຼີມສະຫຼອງວັນຊາດທີ 2 ທັນວາ ແລ້ວກະເປັນຄົບຮອບ 50 ປີ ແລ້ວກະເປັນວັນເກີດຂອງທ່ານໄກສອນ ພົມວິຫານ ຄົບຮອບ 105 ປີເນາະ. ທາງລັດວິສາຫະກິດສະບຽງອາຫານນະຄອນຫຼວງເຮົາ ກະເພື່ອເປັນການຕ້ອນຮັບປີໃໝ່ສາກົນແດ່ ກະເລີຍສົມທົບກັບບໍລິສັດ ຊີພີ ລາວ ລົດລາຄາສິນຄ້າຊີ້ນໝູຈາກ 85,000 ມາຂາຍ 65,000 ເນາະ ປັດຈຸບັນນີ້. ແລ້ວກະບັນດາສິນຄ້າປະເພດອາຫານສຳເລັດຮູບຕ່າງໆ ເປັນລູກຊີ້ນ ເປັນຊີ້ນເອືອບ ຊີ້ນຫຍັງຕ່າງໆ ຮອດອັນນ່າ ຍໍ ຮອດລູກຊີ້ນຫຍັງຕ່າງໆ ຖືວ່າໝົດ ເຮົາກໍຖືວ່າລົດລາຄາເບິດ ແຕ່ເລີ່ມແຕ່ມື້ນີ້ຈົນເຖິງວັນທີ 25 ເນາະ. ຖ້າຫາກວ່າທ່ານໃດສົນໃຈຢາກໄດ້ລາຄາສິນຄ້າລາຄາຖືກ ກໍມາແວ່ຊື້ນຳບ່ອນເຮົາ. ອັນນີ້ກໍເພື່ອເປັນການຮູ້ບຸນຄຸນຂອງພັກຂອງລັດເນາະ ທີ່ວ່າປົດປ່ອຍປະເທດຊາດມາໄດ້ 50 ປີ. ທາງລັດວິສາຫະກິດສະບຽງອາຫານນະຄອນຫຼວງບ້ານເຮົານີ້ກໍໄດ້ສົມທົບກັບບໍລິສັດ ຊີພີ ເພື່ອເປັນການລົດລາຄາສິນຄ້າໃຫ້ຊາວນະຄອນຫຼວງ ແລະກໍຜູ້ອອກແຮງງານ ກຳມະກອນຢູ່ທີ່ອາໄສຢູ່ໃນນະຄອນຫຼວງບ້ານເຮົານີ້ ສາມາດເຂົ້າມາຊື້ນຳບ່ອນເຮົາໄດ້. ອັນນີ້ເລື່ອງສິນຄ້ານີ້ແມ່ນຂຶ້ນກັບລູກຄ້າເນາະ, ຊ່ວງໃດຖືວ່າເຮົາໄດ້ຂາຍຫຼາຍ ເຮົາກໍເອົາມາສະໜອງໃຫ້ຫຼາຍ ເພາະວ່າບ່ອນເຮົາບໍ່ມີກຳນົດວ່າມື້ໜຶ່ງເທົ່ານີ້ເນາະ, ອີງຕາມຜູ້ບໍລິໂພກເພິ່ນຕ້ອງການຫຼາຍ ບ່ອນເຮົາກໍສະໜອງໃຫ້ຫຼາຍ. ເລີ່ມແຕ່ມື້ນີ້ຮອດວັນທີ 25 ເນາະ. ໃນລາຄາເລີ່ມຕົ້ນ ໃນລາຄາເລີ່ມຕົ້ນຈາກຊີ້ນໝູກໍເປັນ 65,000 ກີບເນາະ ລາຄາສູງສຸດ. ຢາກໃຫ້ເຊີນຊວນໝົດທຸກທ່ານມາຊື້ ມານຳເອົາໄປບໍລິໂພກ ລາຄາຊ່ວງໄລຍະທີ່ວ່າບ່ອນເຮົາເຮັດລາຄາ ລົດລາຄານີ້ເນາະ. ທ່ານ ຄຳຫຼ້າ ແສງດາວົງ ຍັງໄດ້ເຊີນຊວນປະຊາຊົນ ກໍຄືຜູ້ບໍລິໂພກ ມາເລືອກຊື້ຊີ້ນໝູ, ກະດູກໝູ, ເຄື່ອງໃນ ແລະ ອື່ນໆ ນຳໂຄງການສິນຄ້າທຸງຟ້າລາຄາປະຢັດ ເພື່ອຊ່ວຍປະຊາຊົນຫຼຸດຜ່ອນຄ່າຄອງຊີບ, ເຊິ່ງຂາຍຢູ່ທີ່ຮ້ານຄ້າຂອງລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ໃນໂມງລັດຖະການ ນັບແຕ່ວັນຈັນຫາວັນສຸກ ຈົນຮອດວັນທີ 25 ທັນວານີ້, ເຊິ່ງຮັບປະກັນຄວາມສົດໃໝ່, ສະອາດ ແລະ ໄດ້ມາດຕະຖານ. ນີ້ແມ່ນຟາມອະນຸວົງ ຫຼື ຫຼາຍຄົນມັກເວົ້າກັນວ່າ ສວນສັດຫຼັກ 21 ເຊິ່ງຕັ້ງຢູ່ເມືອງໄຊທານີ ນະຄອນຫຼວງວຽງຈັນ. ປັດຈຸບັນພວມເປັນທີ່ໜ້າສົນໃຈຂອງນັກທ່ອງທ່ຽວ, ໂດຍສະເພາະລູກຫຼານເດັກນ້ອຍແມ່ນມັກຫຼາຍ, ເພາະມີກວາງເປັນຈຳນວນຫຼາຍໃຫ້ໄດ້ທ່ຽວຊົມ, ເຊິ່ງປັດຈຸບັນມີທັງໝົດ 100 ກວ່າໂຕ ແລະ ໃນເວລາທີ່ພວກເຮົາຍ່າງໄປໃກ້, ກວາງຈະຍ່າງມາຫາ, ເຊິ່ງສາມາດໃຫ້ອາຫານພວກມັນໄດ້. ສິ່ງປະທັບໃຈທີ່ສຸດອີກຢ່າງໜຶ່ງ ແມ່ນເວລາທີ່ພວກເຮົາຍ່າງຫຼິ້ນຢູ່ໃນຟາມ ຫຼື ກິນອາຫານຢູ່, ແມ່ນຈະມີກວາງ ແລະ ກະຕ່າຍ ພ້ອມນົກກະຈອກເທດ ຈະຍ່າງເຂົ້າມາຫາພວກເຮົາ, ມາໃຫ້ເດັກນ້ອຍໄດ້ຢອກຫຼິ້ນຢ່າງມ່ວນຊື່ນ, ເນື່ອງຈາກວ່າເພິ່ນບໍ່ໄດ້ຂັງໄວ້ໃນຄອກ, ແຕ່ລ້ຽງແບບປ່ອຍໄປຕາມທຳມະຊາດ, ເຮັດໃຫ້ສັດໄດ້ຍ່າງໄປມາຢູ່ພາຍໃນຟາມທີ່ມີຂະໜາດກວ້າງຂວາງ ແລະ ເພື່ອໃຫ້ນັກທ່ອງທ່ຽວໄດ້ສຳຜັດກັບສັດຊະນິດຕ່າງໆຢ່າງໃກ້ຊິດ, ສົມກັບວ່າໄດ້ມາທ່ຽວສວນສັດແທ້ໆ. ເຊິ່ງເດັກນ້ອຍແມ່ນມັກຫຼາຍທີ່ສຸດ, ເພາະໄດ້ຈັບໂຕກວາງ ແລະ ນົກກະຈອກເທດແບບໂຕເປັນໆ ແລະ ຍັງໄດ້ຢອກກັບໂຕກະຕ່າຍນຳອີກ. ນອກຈາກນີ້ແລ້ວ, ພາຍໃນຟາມກໍຈະມີລົດນຳທ່ຽວ ພາພວກເຮົາເລາະຊົມສວນທີ່ກວ້າງຂວາງ, ພາໄປໃຫ້ອາຫານກວາງ, ອາຫານປາ ແລະ ນົກຍູງທີ່ພວມລ້ຽງຢູ່ພາຍໃນຟາມອີກດ້ວຍ. ງານວາງສະແດງນະວັດຕະກຳວິທະຍາສາດເຕັກໂນໂລຊີ ແລະ ຂາຍອາຫານຂອງໂຮງຮຽນປາດຖະໜາ ແມ່ນຈັດຂຶ້ນເພື່ອເປັນການຈັດກິດຈະກຳສົ່ງເສີມທັກສະການຮຽນຮູ້ ແລະ ການປະຕິບັດຕົວຈິງໃຫ້ແກ່ນ້ອງນັກຮຽນ, ເພື່ອໃຫ້ເຂົາເຈົ້າຕອບສະໜອງຄວາມຕ້ອງການຂອງສັງຄົມໃນຕໍ່ໜ້າໄດ້, ພ້ອມທັງເປັນການສ້າງຄວາມສາມັກຄີໃຫ້ແກ່ນ້ອງໆນັກຮຽນອີກດ້ວຍ. ເຊິ່ງພາຍໃນງານກໍໄດ້ຈັດກິດຈະກຳໃນຮູບແບບປະສົມປະສານ, ບໍ່ວ່າຈະເປັນການນຳສະເໜີຄວາມຮູ້ດ້ານວິທະຍາສາດ, ເຕັກໂນໂລຊີ ເຂົ້າກັບການຈັດບູດຂາຍອາຫານ, ໂດຍມີຮູບແບບການຕົບແຕ່ງງານ, ຈັດວາງອາຫານທີ່ສະທ້ອນເຖິງເອກະລັກ ແລະ ວັດທະນະທຳລາວທ້ອງຖິ່ນ ໄປພ້ອມໆກັນພາຍໃຕ້ການແຂ່ງຂັນກິລາສີນັ້ນເອງ. ໂດຍປີນີ້ແມ່ນຈັດຂຶ້ນພາຍໃຕ້ຫົວຂໍ້ ທ່ຽວໂລກວິທະຍາສາດ ບຸກຕະຫຼາດຈຳປາສັກ. ເຈົ້າ ສະບາຍດີ ໂດຍທາງເຮົາເອງເນາະ ໂດຍແມ່ນອາຈານ ພອນປັນຍາ ສິດທິນວນທອງ ໂດຍເປັນຜູ້ອຳນວຍການໂຮງຮຽນປາດຖະໜາ ໂດຍເຊິ່ງວ່າມື້ນີ້ກໍຖືວ່າເປັນງານກິລາສີ ງານໃຫຍ່ຂອງໂຮງຮຽນມື້ໜຶ່ງເນາະ ໂດຍເຊິ່ງວ່າງານກິລາສີຂອງພວກເຮົາປີນີ້ເນາະ ແມ່ນຢູ່ໃນຫົວຂໍ້ ທ່ຽວໂລກວິທະຍາສາດ ໂດຍບຸກຕະຫຼາດເມືອງຈຳປາສັກເນາະ ໂດຍເຊິ່ງວ່າກໍຖືວ່າເປັນທີມຂອງພາກປີນີ້ ໂດຍແຕ່ລະປີກໍຊິແຕກຕ່າງກັນ ໂດຍເພາະວ່າພວກເຮົາຈັດມານີ້ກໍຖືວ່າໄດ້ປະມານ 7 ປີແລ້ວ ເຈົ້າ ກະແຕ່ລະປີກໍຖືວ່າຊິມີທີມທີ່ວ່າແຕກຕ່າງກັນ. ກ່ຽວກັບເລື່ອງວິທະຍາສາດນີ້ກະຊິຄ້າຍໆກັນ ຫຼືວ່າອັບເດດມາແດ່ໜ້ອຍໜຶ່ງແຕ່ລະປີ ແຕ່ລະປີ ເຈົ້າ ໃຫ້ມັນມີຄວາມແຕກຕ່າງແດ່. ແຕ່ວ່າສຳລັບເລື່ອງການຕົບແຕ່ງໂດຍທີມນີ້ກໍຖືວ່າຊິແຕກຕ່າງກັນແຕ່ລະປີ ເຈົ້າ ໃຫ້ມັນມີບັນຍາກາດທີ່ໃໝ່ໆຢູ່ຕະຫຼອດເລີຍ. ໂດຍແນ່ນອນ ໂດຍແຕ່ລະບູດເນາະ ແຕ່ລະສີ ພວກເຮົາຊິມີສີ່ສີ ໂດຍແຕ່ລະສີນີ້ຊິຖືກມອບໝາຍເນາະວ່າ ສີແດງນີ້ຮັບຜິດຊອບເລື່ອງວິທະຍາສາດ ເລື່ອງພາສາ ໂອເຄ ວິທະຍາສາດມັນກໍຊິມີຫຼາຍວິຊາເນາະ ມີພາສາລາວແດ່ ໂດຍມີເຄມີແດ່ ຟີຊິກແດ່ ໂດຍແຕ່ລະຫົວຂໍ້ເຂົາເຈົ້າຊິໄດ້ຮັບຜິດຊອບເອງ. ເຊິ່ງວ່າແນ່ນອນ ວຽກຂອງເຂົາເຈົ້າແມ່ນຕ້ອງໄດ້ມາຄິດຄົ້ນວ່າມີຫຍັງໃໝ່ໆ ທີ່ວ່າຊິເຮັດໃຫ້ທາງນ້ອງໆນັກຮຽນ ຫຼືວ່າແຂກຄົນທີ່ວ່າເຂົ້າມາເບິ່ງໄດ້ຮຽນຮູ້ສິ່ງໃໝ່ໆຫັ້ນນະເຈົ້າ. ກໍເລີຍວ່າເປັນວຽກຂອງເຂົາເຈົ້າທີ່ວ່າຕ້ອງໄດ້ຄິດຄົ້ນເອງ ເຊິ່ງວ່າຄູອາຈານຊິເປັນຜູ້ຕິດຕາມນຳພາ ແລ້ວກະມາກວດເບິ່ງວ່າ ໂອເຄ ສິ່ງທີ່ວ່າເຂົາເຈົ້າຢາກນຳສະເໜີມັນໂອເຄບໍ່. ທີ່ສຳຄັນ, ງານດັ່ງກ່າວແມ່ນຈັດຂຶ້ນພາຍໃຕ້ການປະຕິບັດຕາມແຜນພັດທະນາການສຶກສາປະຈຳສົກຮຽນ 2025 ຫາ 2026 ຂອງໂຮງຮຽນ ສິດສອນເດັກໃຫ້ຮຽນຮູ້ຄົບຕາມຫ້າຫຼັກມູນຂອງການສຶກສາແຫ່ງຊາດ, ໂດຍຜ່ານກິດຈະກຳຕ່າງໆເປັນຕົ້ນຕໍ ເພື່ອເສີມທັກສະໃນດ້ານຕ່າງໆ ເຊັ່ນ ດ້ານການເຮັດວຽກງານເປັນທີມ, ເພີ່ມການຄົ້ນຄວ້າຫາຄວາມຮູ້ເສີມທາງດ້ານວິທະຍາສາດເຕັກໂນໂລຊີ, ດ້ານການປະດິດສິ່ງຕ່າງໆ, ດ້ານສິລະປະ, ດ້ານຫັດຖະກຳ ແລະ ອື່ນໆ, ໂດຍຜ່ານການເຮັດກິດຈະກຳໃນງານຄັ້ງນີ້ເຊັ່ນ ການສະແດງສື່ການຮຽນການສອນກ່ຽວກັບວິທະຍາສາດ ໂດຍປະກອບດ້ວຍບູດທີ່ແຕກຕ່າງກັນໄປ ເປັນຕົ້ນແມ່ນ ບູດໂຊຜົນງານກ່ຽວກັບເຕັກໂນໂລຊີ, ບູດຊີວະສາດ, ບູດໂຊຜົນງານກ່ຽວກັບຟີຊິກສາດ ແລະ ບູດໂຊຜົນງານກ່ຽວກັບເຄມີສາດ, ພ້ອມທັງສະແດງເຄື່ອງຫັດຖະກຳ, ກິດຈະກຳແຂ່ງຂັນສິລະປະວັນນະຄະດີ ແລະ ງານຕະຫຼາດນັດ. ສະບາຍດີ, ນ້ອງຊື່ ວິວນະພາ ພິມມະໂນໄນ ຢູ່ຫ້ອງ ມ.4 ມາຈາກທີມສີແດງ ທັນດຣາ. ໂດຍສີ່ນ້ອງມາໃນທີມຟີຊິກສາດ, ຈະມີການທົດລອງກ່ຽວກັບແມ່ເຫຼັກ ເພື່ອສະແດງໃຫ້ເຫັນເຖິງການດຶງດູດຂອງແມ່ເຫຼັກ. ໂດຍຕໍ່ໄປຈະແມ່ນໄຮໂດຣລິກ. ໄຮໂດຣລິກແມ່ນການນຳໃຊ້ຂອງແຫຼວພາຍໃຕ້ຄວາມດັນ ເພື່ອສ້າງພະລັງງານກົນຈັກ. ຕໍ່ໄປຈະເປັນແມ່ນການສາຍພາບ 3D ໂດຍພວກເຮົາໄດ້ສຶກສາຄົ້ນຄວ້າຢ່າງລະອຽດກ່ອນຈະມານຳວາງສະແດງ, ໂດຍໄດ້ຮູ້ຄົ້ນຄິດ, ໄດ້ທົດລອງຕົວຈິງ, ໂດຍໄດ້ສ້າງປະສົບການໃຫ້ເຮົາ, ໂດຍກະຖືວ່າເປັນຄວາມຮູ້ຢ່າງໜຶ່ງ. ອໍ ມີວົງດົນຕີຂອງໂຮງຮຽນ, ໂດຍເພິ່ນສະແດງໄດ້ດີຫຼາຍ, ແນະນຳໃຫ້ໄປເບິ່ງຮັບຊົມກັນໄດ້ເດີ້. ສະບາຍດີ, ຫຼານເອງມີຊື່ວ່ານາງ ເມລິສາ ໄຊຊື່, ເປັນຕົວແທນຂອງທີມສີເຫຼືອງ ທີ່ໄດ້ທຳໜ້າທີ່ເປັນຜູ້ນຳສະເໜີບູດຂອງທີມສີເຫຼືອງ, ເຊິ່ງມາໃນຫົວຂໍ້ທີ່ວ່າ ເຕັກໂນໂລຊີຂໍ້ມູນຂ່າວສານ ແລະ ຕົ້ນໄມ້ມະນີໂຄດນັ້ນເອງ. ສຳລັບການຕົບແຕ່ງ ຫຼືວ່າການຕົບແຕ່ງຂອງບູດຂອງເຮົາໃນມື້ນີ້ ແມ່ນຈະເປັນການປະສົມປະສານລະຫວ່າງຕົ້ນໄມ້ມະນີໂຄດ ຫຼືວ່າແຫຼ່ງທ່ອງທ່ຽວຈຳປາສັກ ກັບເຕັກໂນໂລຊີຂໍ້ມູນຂ່າວສານ ແລະ ໃນພາກສ່ວນບູດຂອງເຮົານັ້ນ ຈະປະກອບໄປດ້ວຍສື່ການສອນຕ່າງໆ ທີ່ຈະເວົ້າເຖິງອຸປະກອນຄອມພິວເຕີ, ອຸປະກອນເຕັກໂນໂລຊີຕ່າງໆ. ນອກຈາກນັ້ນ ຍັງມີສິ່ງປະດິດທີ່ເກີດຈາກຝີມືຂອງຄູອາຈານ ແລະ ນັກຮຽນຂອງເຮົາເປັນຜູ້ປະດິດຂຶ້ນ. ນັ້ນກໍຄື ປ້າຍໄຟຕ່າງໆ, ຖັງຂີ້ເຫຍື້ອອັດຕະໂນມັດ, ໂຮງລົດອັດຕະໂນມັດ ຫຼືວ່າຮາວກັ້ນປະຕູອັດຕະໂນມັດນັ້ນເອງ. ນ້ອງພາກພູມໃຈທີ່ສຸດກໍຄືຖັງຂີ້ເຫຍື້ອອັດຕະໂນມັດ ທີ່ທາງອາຈານ ແລະ ນັກຮຽນໄດ້ເປັນຄົນເຮັດຂຶ້ນມາເອງ ແລະ ຂຽນໂຄດຂຶ້ນມາເອງ. ຖັງຂີ້ເຫຍື້ອອັດຕະໂນມັດ ເຮົາຈະມີການໃຊ້ກ້ອງເພື່ອເປັນການຈັບພາບວ່າເອົາຂີ້ເຫຍື້ອຫັ້ນໄປໃຫ້ຄອມພິວເຕີ, ເພື່ອໃຫ້ຄອມພິວເຕີຫັ້ນນະ ປະມວນຜົນວ່າຂີ້ເຫຍື້ອນັ້ນເປັນຂີ້ເຫຍື້ອປະເພດໃດ. ແລ້ວມັນກໍຈະສົ່ງໄປໃຫ້ກັບບອດ, ເຊິ່ງບອດເຮົາຈະໄດ້ມີການຂຽນໂປຣແກຣມເປັນ C++ ເພື່ອໃຫ້ມໍເຕີຫັ້ນໄຂຂຶ້ນຕາມຂີ້ເຫຍື້ອທີ່ເຮົາກວດມາວ່າມັນເປັນຂີ້ເຫຍື້ອປະເພດໃດ. ໃນງານຄັ້ງນີ້ໄດ້ຮັບກຽດເຂົ້າຮ່ວມໂດຍທ່ານ ໄຊຍະເດດ ຊົງມີໄຊ ຮອງຫົວໜ້າກົມສາມັນສຶກສາ ກະຊວງສຶກສາທິການ ແລະ ກິລາ, ທ່ານ ສົມພອນ ຜາສຸກ ຮອງຫົວໜ້າພະແນກກໍ່ສ້າງຄູ ກະຊວງສຶກສາທິການ ແລະ ກິລາ, ທ່ານ ຂັນໄຊ ແສງສຸນີ ຮອງຫົວໜ້າພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ, ທ່ານ ວົງສະຫວັນ ດອນພູຫຼວງ ປະທານຄະນະກຳມະການປົກຄອງເມືອງໄຊເສດຖາ, ມີບັນດາຄະນະນຳຈາກກະຊວງ, ພະແນກການ, ຫ້ອງການສຶກສາເມືອງ, ປະທານທີ່ປຶກສາໂຮງຮຽນ, ຜູ້ອຳນວຍການໂຮງຮຽນ, ຕະຫຼອດຮອດຄູອາຈານ, ນັກຮຽນໂຮງຮຽນປາດຖະໜາ ແລະ ແຂກຮັບເຊີນຈາກພາກສ່ວນຕ່າງໆເຂົ້າຮ່ວມ. ໃນໄລຍະ 4 ປີຜ່ານມາ, ວັນທີ 3 ທັນວາ 2021 ຫາວັນທີ 3 ທັນວາ 2025 ທີ່ທາງລົດໄຟລາວ-ຈີນເປີດນຳໃຊ້ ແມ່ນໄດ້ຂົນສົ່ງຜູ້ໂດຍສານຫຼາຍກວ່າ 62.5 ລ້ານເທື່ອຄົນ ແລະ ຂົນສົ່ງສິນຄ້າຫຼາຍກວ່າ 72.5 ລ້ານໂຕນ, ພ້ອມທັງໄດ້ຮັບຜົນງານແຫ່ງມາດຕະຖານຈີນ ທີ່ດຳເນີນງານໃນລະດັບສູງດ້ວຍສະຖິຕິ 3 ສູນ ຄື ການເກີດອຸບັດຕິເຫດດ້ານຄວາມປອດໄພເປັນສູນ, ຂໍ້ບົກຜ່ອງທີ່ຮ້າຍແຮງດ້ານຄຸນນະພາບຂອງອຸປະກອນເປັນສູນ ແລະ ຄວາມສ່ຽງທີ່ໜັກໜ່ວງດ້ານການອອກເດີນທາງຂອງຜູ້ໂດຍສານເປັນສູນ. ຂະນະດຽວກັນ, ທາງລົດໄຟລາວ-ຈີນ ບໍ່ພຽງແຕ່ໄດ້ຫັນປ່ຽນຖານະບົດບາດຂອງລາວໃນພາກພື້ນເທົ່ານັ້ນ, ຍັງເຮັດໃຫ້ປະເທດລາວຫັນຈາກປະເທດທີ່ບໍ່ມີທາງອອກສູ່ທະເລ ກາຍເປັນປະເທດເຊື່ອມໂຍງເຊື່ອມຈອດ ແລະ ໄດ້ສ້າງພະລັງງານຂັບເຄື່ອນຢ່າງໃຫຍ່ຫຼວງ ໃຫ້ແກ່ການເຊື່ອມໂຍງເຊື່ອມຈອດກັນຂອງອາຊຽນອີກດ້ວຍ, ໄດ້ກາຍເປັນແບບຢ່າງທີ່ມີຊີວິດຊີວາຂອງການເຊື່ອມໂຍງດ້ານພື້ນຖານໂຄງລ່າງ, ການເຊື່ອມໂຍງດ້ານລະບຽບການ ແລະ ການເຊື່ອມຈອດດ້ານຈິດໃຈປະຊາຊົນ ພາຍໃຕ້ຂອບ ໜຶ່ງແລວ ໜຶ່ງເສັ້ນທາງ. ເຊິ່ງໃນໄລຍະ 4 ປີຜ່ານມາ, ສື່ມວນຊົນ ແລະ ນັກການເມືອງຝ່າຍຕາເວັນຕົກຈຳນວນໜຶ່ງ ກ່າວດ້ວຍຄວາມສົງໄສກ່ຽວກັບທາງລົດໄຟລາວ-ຈີນຢ່າງບໍ່ຂາດສາຍ, ແຕ່ໃນໄລຍະດັ່ງກ່າວ, ຂະບວນລົດໄຟຂົນສົ່ງສິນຄ້າຕາມທາງລົດໄຟລາວ-ຈີນ ໄດ້ເພີ່ມຂຶ້ນຈາກສອງຂະບວນເປັນ 23 ຂະບວນຕໍ່ມື້, ໄດ້ແລ່ນຂະບວນລົດໄຟຂົນສົ່ງສິນຄ້າໄດ້ທັງໝົດຫຼາຍກວ່າ 60,000 ຂະບວນ, ຂົນສົ່ງສິນຄ້າຫຼາຍກວ່າ 72.5 ລ້ານໂຕນ. ໃນນັ້ນ, ສິນຄ້າຂ້າມຊາດມີເຖິງ 16 ລ້ານໂຕນ, ກວມເອົາ 19 ປະເທດ ແລະ ເຂດແຄວ້ນເຊັ່ນ ລາວ, ໄທ, ຫວຽດນາມ ເປັນຕົ້ນ. ປະເພດສິນຄ້າເພີ່ມຂຶ້ນຈາກ 10 ກວ່າຊະນິດເປັນ 3,800 ກວ່າຊະນິດ. ສະຖານີຂົນຖ່າຍສິນຄ້າແບບດິຈິຕອນ ປະສານສົມທົບກັບຮູບແບບຜ່ານດ່ານດ່ວນຂອງທາງລົດໄຟ, ແຈ້ງເອກະສານລ່ວງໜ້າຂອງດ່ານພາສີ, ເຮັດໃຫ້ເວລາການຜ່ານດ່ານຢູ່ບໍ່ຫານຫຼຸດລົງຈາກ 40 ຊົ່ວໂມງ ເປັນ 2 ຫາ 5 ຊົ່ວໂມງ. ມາດຕະການຕ່າງໆຂອງທາງລົດໄຟລາວ-ຈີນ ເຮັດໃຫ້ຄ່າຂົນສົ່ງທາງບົກຈາກນະຄອນຫຼວງຈັນຂອງລາວ ຫາຄຸນໝິງຂອງຈີນ ຫຼຸດລົງ 30 ສ່ວນຮ້ອຍ ຫາ 50 ສ່ວນຮ້ອຍ. ໃນຮອບ 4 ປີຜ່ານມາ, ທາງລົດໄຟລາວ-ຈີນໄດ້ກາຍເປັນໜຶ່ງໃນບັນດາແລວທາງການຄ້າທາງບົກ ທີ່ມີພະລັງຊີວິດທີ່ສຸດພາຍໃຕ້ຂອບສັນຍາການພົວພັນຄູ່ຮ່ວມມືເສດຖະກິດຮອບດ້ານໃນພາກພື້ນ. ອົງການປົກຄອງທ້ອງຖິ່ນ ແລະ ວິສາຫະກິດທີ່ກ່ຽວຂ້ອງຂອງລາວ ແລະ ຈີນ ໄດ້ວາງແຜນສ້າງເຂດນິຄົມອຸດສາຫະກຳ ແລະ ການຈໍລະຈອນສິນຄ້າ 40 ກວ່າແຫ່ງ, ໂດຍອີງຕາມທ່າແຮງຊ່ອງທາງຂົນສົ່ງສິນຄ້າຂອງທາງລົດໄຟລາວ-ຈີນ, ຊຶ່ງໄດ້ຊຸກຍູ້ການເພີ່ມທະວີຄວາມສາມາດການຜະລິດ ແລະ ການຍົກລະດັບຂອງອຸດສາຫະກຳຕ່າງໆ ຢູ່ລຽບຕາມທາງລົດໄຟ, ກໍຄືການແລກປ່ຽນດ້ານເສດຖະກິດການຄ້າສາກົນຢ່າງແຂງແຮງ. ດ້ານການຂົນສົ່ງຜູ້ໂດຍສານ, ໃນຮອບ 4 ປີຜ່ານມາ, ທາງລົດໄຟລາວ-ຈີນໄດ້ຂົນສົ່ງຜູ້ໂດຍສານບັນລຸເຖິງ 62.5 ລ້ານເທື່ອຄົນ. ຂະບວນລົດໄຟໂດຍສານສາກົນລະຫວ່າງນະຄອນຄຸນໝິງຂອງຈີນກັບນະຄອນຫຼວງຈັນຂອງລາວເພີ່ມຂຶ້ນຮອດສີ່ຂະບວນ. ບ່ອນນັ່ງສຳລັບຜູ້ໂດຍສານຂ້າມຊາດໃນແຕ່ລະຂະບວນເພີ່ມຂຶ້ນຈາກ 250 ບ່ອນນັ່ງໃນເບື້ອງຕົ້ນ ເປັນ 420 ບ່ອນນັ່ງ. ໃຊ້ເວລາ 3 ຊົ່ວໂມງສາມາດໄປຮອດຈຸດໝາຍປາຍທາງ, ຫຼຸດລົງຫຼາຍກວ່າ 15 ຊົ່ວໂມງ ເມື່ອທຽບໃສ່ການເດີນທາງຜ່ານທາງຫຼວງ, ຊຶ່ງໄດ້ອຳນວຍຄວາມສະດວກຢ່າງຫຼວງຫຼາຍໃຫ້ແກ່ການທ່ອງທ່ຽວ, ການສຶກສາຮ່ຳຮຽນ, ການດຳເນີນທຸລະກິດຂ້າມຊາດ ແລະ ອື່ນໆ. ຂະນະດຽວກັນ, ທາງລົດໄຟລາວ-ຈີນ ໄດ້ສອດຫ້ອຍເອົາແຫຼ່ງທ່ອງທ່ຽວຕ່າງໆ ທີ່ໄດ້ຮັບຄວາມນິຍົມຊົມຊອບຫຼາຍແຫ່ງ ເຊັ່ນ ນະຄອນຄຸນໝິງ, ສິບສອງພັນນາ, ຫຼວງພະບາງ, ນະຄອນຫຼວງຈັນ ເປັນຕົ້ນ, ກາຍເປັນທາງລົດໄຟການທ່ອງທ່ຽວລະດັບໂລກ, ຊຸກຍູ້ໃຫ້ການບໍລິໂພກຢູ່ແຫຼ່ງທ່ອງທ່ຽວ, ໂຮງແຮມ, ຮ້ານອາຫານ ແລະ ຕະຫຼາດກາງຄືນຢູ່ລຽບຕາມເສັ້ນທາງເພີ່ມຂຶ້ນຢ່າງຫຼວງຫຼາຍ. ການຂົນສົ່ງໃນໄລຍະ 40 ວັນຂອງບຸນກຸດຈີນປີ 2025 ດ່ານທາງລົດໄຟບໍ່ຫານ ໄດ້ກວດການັກທ່ອງທ່ຽວຂາເຂົ້າຂາອອກ 42,000 ເທື່ອຄົນ, ເພີ່ມຂຶ້ນ 49 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີກາຍ. ໃນປີ 2024 ນັກທ່ອງທ່ຽວຈີນທີ່ໄປທ່ຽວລາວມີເຖິງ 1 ລ້ານເທື່ອຄົນ, ເພີ່ມຂຶ້ນ 56 ສ່ວນຮ້ອຍ ເມື່ອທຽບໃສ່ປີ 2023 ທີ່ມີ 640,000 ເທື່ອຄົນ. ໄດ້ຊຸກຍູ້ໃຫ້ນັກທ່ອງທ່ຽວສາກົນທີ່ໄປທ່ຽວລາວໃນປີ 2024 ມີຫຼາຍກວ່າ 4 ລ້ານຄົນເປັນຄັ້ງທຳອິດ. ທາງລົດໄຟລາວ-ຈີນບໍ່ພຽງແຕ່ແມ່ນເສັ້ນທາງຄຳທີ່ເຊື່ອມຕໍ່ຈີນກັບອາຊຽນເທົ່ານັ້ນ, ຍັງແມ່ນເສັ້ນທາງແຫ່ງການພັດທະນາ ແລະ ເສັ້ນທາງແຫ່ງຄວາມສຸກອີກດ້ວຍ. ຜ່ານການພັດທະນາມາເປັນເວລາ 4 ປີ, ທາງລົດໄຟລາວ-ຈີນກຳລັງເຮັດໃຫ້ແຜນການອັນຍິ່ງໃຫຍ່ໃນຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ກາຍເປັນເສັ້ນທາງແຫ່ງຄວາມຈະເລີນຮ່ວມກັນ ທີ່ບັນດາປະເທດຢູ່ລຽບຕາມເສັ້ນທາງດັ່ງກ່າວເຫັນໄດ້, ສຳຜັດໄດ້. ໃນສະພາບອາກາດເຢັນສະບາຍຕະຫຼອດທັງປີ ທີ່ເອື້ອອຳນວຍແກ່ການຜະລິດກະສິກຳປູກຝັງທີ່ອ້ອມຮອບໄປດ້ວຍພູຜາປ່າໄມ້, ຄະນະນັກສື່ມວນຊົນຈາກລາວທີ່ເຂົ້າຮ່ວມໂຄງການທ່ອງທ່ຽວປະເທດຈີນ ຊອກຮູ້ນະຄອນປາວຊານ ໄດ້ເດີນທາງໄປທ່ຽວຊົມ ແລະ ຮູ້ຈັກກັບການປູກໝາກຜັບ ເປັນສິນຄ້າສົ່ງອອກຂອງຕາແສງພູພຽວ, ເຊິ່ງນຳພາ ແລະ ໃຫ້ຂໍ້ມູນໂດຍຜູ້ຕາງໜ້າສະຫະກອນພູພຽວ ທີ່ໄດ້ໃຫ້ຮູ້ວ່າ ຕາແສງພູພຽວ ເຂດຫຼົງຢາງ ນະຄອນປາວຊານ ເປັນຕາແສງໜຶ່ງທີ່ໄດ້ກາຍເປັນແບບຢ່າງການພັດທະນາອຸດສາຫະກຳໝາກຜັບຢ່າງຍືນຍົງ ດ້ວຍເນື້ອທີ່ປູກ 20 ຕາລາງກິໂລແມັດ ແລະ ໃຫ້ຜົນຜະລິດປະຈຳປີຫຼາຍກວ່າ 3,000 ໂຕນ, ສ້າງມູນຄ່າການຜະລິດສູງເຖິງ 220 ລ້ານຢວນ. ສຳລັບຕາແສງພູພຽວ ມີເນື້ອທີ່ທັງໝົດ 317 ຕາລາງກິໂລແມັດ, ແບ່ງອອກເປັນ 24 ບ້ານ, ມີປະຊາກອນ 51,584 ຄົນ, ດ້ວຍສະພາບພູມອາກາດທີ່ເໝາະສົມ, ມີອຸນຫະພູມສະເລ່ຍ 15 ຫາ 18 ອົງສາ, ຄວາມແຕກຕ່າງຂອງອຸນຫະພູມລະຫວ່າງລະດູການນ້ອຍ, ພ້ອມກັບລະດັບຄວາມສູງທີ່ແຕກຕ່າງກັນຕັ້ງແຕ່ 730 ຫາ 2,900 ແມັດ, ຊ່ວຍໃຫ້ເໝາະສົມກັບການປູກໝາກຜັບພູພຽວສາຍພັນຈາກຍີ່ປຸ່ນ ທີ່ມີຄຸນນະພາບພິເສດ. ການປູກໝາກຜັບຢູ່ທີ່ຕາແສງພູພຽວ ແມ່ນມີປະຫວັດຄວາມເປັນມາຍາວນານ, ເລີ່ມຕົ້ນປີ 1976 ແລະ ໃນປີ 2012 ໄດ້ຮັບການຍົກຍ້ອງເປັນເມືອງແຫ່ງໝາກຜັບຫວານຂອງຈີນ ແລະ ເຄີຍໄດ້ຮັບລາງວັນເປັນໜຶ່ງໃນ 10 ສິນຄ້າຄຸນນະພາບດີເດັ່ນ ຫຼາຍຄັ້ງ. ຈາກປະສົບການໃນການປູກ 49 ກວ່າປີ ຕັ້ງແຕ່ໄລຍະເລີ່ມຕົ້ນຈົນເຖິງປັດຈຸບັນ, ເຮັດໃຫ້ຕາແສງພູພຽວໄດ້ພັດທະນາການປູກ ແລະ ການຈຳໜ່າຍແບບຄົບວົງຈອນ ໂດຍການປະສານງານລະຫວ່າງວິສາຫະກິດ, ປະຊາຊົນ, ຕະຫຼາດ ແລະ ສວນປູກ, ຄືປະຊາຊົນເປັນຜູ້ປູກ, ວິສາຫະກິດເປັນຜູ້ຮັບຊື້ ແລະ ສົ່ງອອກໄປຈຳໜ່າຍສູ່ຕະຫຼາດ ທັງຜ່ານເຄືອຂ່າຍ ແລະ ອອນລາຍ. ປັດຈຸບັນມີວິສາຫະກິດຮັບຊື້ເຖິງ 15 ແຫ່ງ ທີ່ຊ່ວຍເຊື່ອມຕໍ່ກັບຕະຫຼາດທັງພາຍໃນ ແລະ ຕ່າງປະເທດ ເຊັ່ນ ສົ່ງອອກໄປຈຳໜ່າຍຢູ່ກວາງໂຈວ, ຊຽງໄຮ້, ປະເທດຍີ່ປຸ່ນ, ນິວຊີແລນ ແລະ ເວເນຊູເອລາ. ທີ່ສຳຄັນ, ປັດຈຸບັນນອກຈາກຈະສົ່ງໝາກພັບອອກຈຳໜ່າຍໃນໄລຍະລະດູເກັບກ່ຽວ ຄືໄລຍະເດືອນຕຸລາຫາເດືອນທັນວາແລ້ວ, ຍັງໄດ້ມີການພັດທະນາການປຸງແຕ່ງ ໂດຍມີໂຮງງານອົບແຫ້ງ ໃຫ້ກາຍເປັນຜະລິດຕະພັນໃໝ່ ແທດເໝາະກັບຍຸກສະໄໝ ເພື່ອເພີ່ມມູນຄ່າຜະລິດຕະພັນ, ໂດຍສະເພາະແມ່ນໝາກພັບແຫ້ງ ເພື່ອເກັບຮັກສາໄວ້ໄດ້ດົນ ແລະ ຈຳໜ່າຍໄດ້ທຸກໄລຍະ, ຈຶ່ງເຮັດໃຫ້ອຸດສາຫະກຳໝາກພັບຢູ່ຕາແສງພູພຽວສ້າງລາຍຮັບຢ່າງກວ້າງຂວາງ, ໂດຍສະເພາະສ້າງລາຍຮັບຫຼັກແກ່ປະຊາຊົນ 2,000 ກວ່າຄອບຄົວ ທີ່ຍຶດຖືອາຊີບການປູກໝາກພັບ ໄດ້ກາຍເປັນແບບຢ່າງທີ່ດີຂອງການພັດທະນາກະສິກຳທີ່ຍືນຍົງ ທີ່ສາມາດຍົກສູງຄຸນນະພາບຊີວິດຂອງປະຊາຊົນ ແລະ ສົ່ງເສີມການພັດທະນາເສດຖະກິດທ້ອງຖິ່ນຢ່າງຮອບດ້ານ. ເມື່ອວັນທີ 3 ທັນວາ 2025 ເນື່ອງໃນໂອກາດສະເຫຼີມສະຫຼອງຄົບຮອບ 4 ປີ ແຫ່ງການເປີດນຳໃຊ້ຢ່າງເປັນທາງການເສັ້ນທາງລົດໄຟລາວ-ຈີນ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ໃຫ້ສຳພາດວ່າ ເສັ້ນທາງລົດໄຟລາວ-ຈີນ ແມ່ນເສັ້ນທາງແຫ່ງການເຊື່ອມໂຍງ ແລະ ການຟື້ນຕົວທາງເສດຖະກິດຂອງລາວ. ທ່ານ ເຫຼັກໄຫຼ ສີວິໄລ ກ່າວວ່າ ຕົວເລກສະຖິຕິສະແດງເຖິງຜົນງານໃນໄລຍະ 4 ປີຜ່ານມາ ໃຫ້ຮູ້ວ່າລົດໄຟລາວ-ຈີນ ໄດ້ກາຍເປັນເສັ້ນທາງຄົມມະນາຄົມທີ່ມີຊີວິດຊີວາຂອງຊາດລາວ. ການຂົນສົ່ງມີຈຳນວນຜູ້ໂດຍສານໄປມາແລ້ວຫຼາຍກວ່າ 11 ລ້ານເທື່ອຄົນ, ສະເລ່ຍວັນລະ 10,000 ຄົນ. ສ່ວນການຂົນສົ່ງສິນຄ້າມີຫຼາກຫຼາຍຈາກຈີນ, ໄທ ແລະ ສິນຄ້າສົ່ງອອກຂອງລາວ ໄດ້ຮັບການຂົນສົ່ງຢ່າງມີປະສິດທິພາບ, ໂດຍມີລະບົບບໍລິການຜູ້ໂດຍສານຕອນກາງເວັນ, ຂົນສົ່ງສິນຄ້າຕອນກາງຄືນ, ຊ່ວຍເພີ່ມປະສິດທິພາບການນຳໃຊ້ເສັ້ນທາງ. ທ່ານລັດຖະມົນຕີກ່າວຢືນຢັນວ່າ ໃນໄລຍະທີ່ທົ່ວທັງໂລກ ແລະ ພາກພື້ນປະເຊີນກັບວິກິດຫຼາຍດ້ານ, ໂດຍສະເພາະໄລຍະ 2019 ຫາ 2023 ທີ່ກຳລັງກ້າວຂ້າມການລະບາດຂອງໂຄວິດ-19 ທີ່ໜັກໜ່ວງ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບຜົນກະທົບຈາກວິກິດເສດຖະກິດ, ອັດຕາເງິນເຟີ້, ອັດຕາແລກປ່ຽນທີ່ປ່ຽນແປງ, ລາຄານ້ຳມັນເຊື້ອໄຟທີ່ເພີ່ມສູງ, ລົດໄຟລາວ-ຈີນໄດ້ກາຍເປັນເສັ້ນທາງຄຳໃນການເຊື່ອມໂຍງ ແລະ ການຟື້ນຕົວທາງເສດຖະກິດຂອງລາວ ເປັນຕົ້ນ ອຳນວຍຄວາມສະດວກໃຫ້ແກ່ການຂົນສົ່ງ, ຫຼຸດຕົ້ນທຶນ ແລະ ເວລາໃນການຂົນສົ່ງສິນຄ້າ ແລະ ຜູ້ໂດຍສານ, ດຶງດູດນັກທ່ອງທ່ຽວ, ຊ່ວຍນຳເອົາເງິນຕາຕ່າງປະເທດເຂົ້າສູ່ລາວ ຜ່ານການທ່ອງທ່ຽວ ແລະ ສ້າງໂອກາດທາງການຄ້າໃໝ່, ເປີດທາງໃຫ້ສິນຄ້າລາວເຂົ້າເຖິງຕະຫຼາດຈີນ ແລະ ພາກພື້ນຢ່າງງ່າຍດາຍ. ທ່ານ ເຫຼັກໄຫຼ ສີວິໄລ ກ່າວຕື່ມວ່າ ຜົນງານອັນຍິ່ງໃຫຍ່ທີ່ສຸດຂອງເສັ້ນທາງລົດໄຟສາຍນີ້ ຄືການຊ່ວຍປ່ຽນປະເທດທີ່ບໍ່ມີຊາຍແດນຕິດທະເລ ໄປສູ່ປະເທດເຊື່ອມໂຍງທາງບົກຢ່າງແທ້ຈິງ. ມັນບໍ່ໄດ້ເປັນພຽງເສັ້ນທາງຂົນສົ່ງ, ແຕ່ເປັນເສັ້ນທາງແຫ່ງການປ່ຽນແປງ, ການຟື້ນຟູ ແລະ ຄວາມຫວັງໃໝ່ຂອງ ສປປ ລາວ ທີ່ມີບົດບາດສຳຄັນຕໍ່ໄປໃນການສ້າງຄວາມໝັ້ນຄົງທາງເສດຖະກິດ, ການຂະຫຍາຍຕົວຂອງອຸດສາຫະກຳ ແລະ ການເຊື່ອມໂຍງລາວກັບເສັ້ນທາງຂົນສົ່ງພາກພື້ນອາຊຽນ. 25 ພະຈິກ 2025 ພາຍໃຕ້ຫົວຂໍ້ ຮ່ວມແຮງຮ່ວມໃຈກັນ ເພື່ອຢຸດການໃຊ້ຄວາມຮຸນແຮງຜ່ານທາງດິຈິຕອນ ແມ່ຍິງ ແລະ ເດັກຍິງທຸກຄົນ, ເຊິ່ງທ່ານໄດ້ໃຫ້ຮູ້ເຖິງຄວາມໝາຍຄວາມສຳຄັນ ແລະ ບັນດາປະເທດໃນທົ່ວໂລກ ກໍຄືສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພວກເຮົາໄດ້ສ້າງຂະບວນການລະນຶກວັນສຳຄັນດັ່ງກ່າວ ແລະ ເປັນສິ່ງທ້າທາຍໃນການຈັດຕັ້ງປະຕິບັດວຽກງານປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ, ເຊິ່ງສາມາດເກີດໄດ້ໃນຫຼາຍຮູບການ ແລະ ຜ່ານຫຼາຍຊ່ອງທາງ, ໂດຍສະເພາະໃນສັງຄົມທີ່ນັບມື້ຈະຫັນໄປສູ່ລະບົບດິຈິຕອນຂອງຄວາມກ້າວໜ້າທາງດ້ານເຕັກໂນໂລຊີ, ເພື່ອອຳນວຍຄວາມສະດວກໃນການຕິດຕໍ່ສື່ສານ, ການສຶກສາ, ການຄ້າ ແລະ ອື່ນໆ ທີ່ເປັນປະໂຫຍດຕໍ່ສັງຄົມ ແລະ ການພັດທະນາ. ແຕ່ໃນເວລາດຽວກັນ, ການປ່ຽນແປງທາງດ້ານເຕັກໂນໂລຊີ ແລະ ການເຕີບໂຕຢ່າງໄວວາຂອງປັນຍາປະດິດ ຫຼື AI ທີ່ກຳລັງສ້າງຄວາມສ່ຽງໃໝ່ ແລະ ເພີ່ມຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງຢ່າງຕໍ່ເນື່ອງ, ເຊັ່ນ ການນຳໃຊ້ເຕັກໂນໂລຊີເພື່ອການສະແຫວງຫາຜົນປະໂຫຍດ, ເປັນຕົ້ນ ການຕິດຕາມ, ການລົບກວນ, ການສົ່ງຕໍ່ຮູບພາບສ່ວນຕົວທີ່ບໍ່ໄດ້ຮັບຄວາມຍິນຍອມ, ຂົ່ມຂູ່ທາງອອນລາຍ, ຮູບພາບປອມ, ລາມົກ, ອະນາຈານ ທີ່ສ້າງດ້ວຍ AI, ຮູບພາບວິດີໂອ ແລະ ສຽງທີ່ຖືກດັດແປງດ້ວຍດິຈິຕອນ, ຄຳເວົ້າທີ່ໃສ່ຮ້າຍປ້າຍສີ ແລະ ການໃຊ້ຂໍ້ມູນທີ່ບໍ່ຖືກຕ້ອງໃນເວທີສື່ສັງຄົມ ແລະ ອື່ນໆ. ການກະທຳເຫຼົ່ານີ້ບໍ່ພຽງແຕ່ເກີດຂຶ້ນທາງອອນລາຍ, ແຕ່ຍັງນຳໄປສູ່ຄວາມຮຸນແຮງໃນຊີວິດຈິງ ເຊັ່ນ ການບັງຄັບ, ການລ່ວງລະເມີດທາງເພດ, ໄປເຖິງການຄາດຕະກຳແມ່ຍິງ ແລະ ເດັກຍິງ. ຄວາມອັນຕະລາຍເຫຼົ່ານີ້ສາມາດແກ່ຍາວ ແລະ ສົ່ງຜົນກະທົບຢ່າງຫຼວງຫຼາຍຕໍ່ກັບສຸຂະພາບ, ສະຫວັດດີພາບ ແລະ ຄວາມປອດໄພຂອງຜູ້ຖືກເຄາະຮ້າຍ. ຍ້ອນເຫັນໄດ້ເຖິງໄພອັນຕະລາຍ ແລະ ຄວາມຈຳເປັນພາວະວິໄສໃນການແກ້ໄຂຄວາມຮຸນແຮງຕໍ່ກັບແມ່ຍິງ ແລະ ເດັກຍິງຜ່ານທາງອອນລາຍ, ໃນຊຸມປີຜ່ານມາ, ພັກ ແລະ ລັດຖະບານຈຶ່ງໄດ້ຮັບຮອງເອົາບັນດານະໂຍບາຍ ແລະ ກົດໝາຍທີ່ສຳຄັນເພື່ອແກ້ໄຂບັນຫາດັ່ງກ່າວ. ໃນວັນທີ 3 ທັນວາ 2025 ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ຫ້ອງການຄະນະກຳມະການຮ່ວມມືລາວ-ຫວຽດນາມ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຮ່ວມກັບກົມລົງທຶນຕ່າງປະເທດ, ກະຊວງການເງິນສາທາລະນະລັດສັງຄົມນິຍົມຫວຽດນາມ, ສະມາຄົມທຸລະກິດຫວຽດນາມປະຈຳລາວ, ສະຖານທູດຫວຽດນາມປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດກອງປະຊຸມສົ່ງເສີມການລົງທຶນລາວ-ຫວຽດນາມ ພາຍໃຕ້ຫົວຂໍ້ ການຮ່ວມມືຍຸດທະສາດສ້າງການພັດທະນາທີ່ຈະເລີນຮຸ່ງເຮືອງ ຂຶ້ນທີ່ສູນຮ່ວມມືສາກົນ ແລະ ຝຶກອົບຮົມ ນະຄອນຫຼວງວຽງຈັນ, ໄດ້ຮັບກຽດເປັນປະທານຮ່ວມໂດຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ມີບັນດາພາກລັດ ແລະ ພາກທຸລະກິດເຂົ້າຮ່ວມ. ກອງປະຊຸມສົ່ງເສີມການລົງທຶນລາວ-ຫວຽດນາມ ຖືເປັນເວທີແຫ່ງການເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ທີ່ສະຫາຍເລຂາທິການໃຫຍ່ຂອງສອງພັກໄດ້ລົງນາມໃນສົນທິສັນຍາ ແລະ ການຮ່ວມມືຄົບຮອບ 48 ປີ 18 ກໍລະກົດ 1977 ຫາ 18 ກໍລະກົດ 2025, ການສ້າງຕັ້ງສາຍພົວພັນທາງການທູດລາວ-ຫວຽດນາມ ຄົບຮອບ 62 ປີ 5 ກັນຍາ 1962 ຫາ 5 ກັນຍາ 2025 ແລະ ການສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ໃນພິທີ, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ປະທານຄະນະກຳມະການຮ່ວມມືລາວ-ຫວຽດນາມ, ທັງເປັນປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ໄດ້ລາຍງານວ່າ ລັດຖະບານລາວໄດ້ຖືສຳຄັນການລົງທຶນຂອງພາກເອກະຊົນພາຍໃນ ແລະ ຕ່າງປະເທດ ແລະ ໃຫ້ບຸລິມະສິດສູງສຸດຕໍ່ການປັບປຸງສະພາບແວດລ້ອມການດຳເນີນທຸລະກິດ ແລະ ການລົງທຶນໃຫ້ດີຂຶ້ນ. ເປັນຕົ້ນການປັບປຸງບັນດາຂອດຂັ້ນໃນການພິຈາລະນາ, ອະນຸມັດ ແລະ ການຄຸ້ມຄອງການລົງທຶນໃຫ້ມີປະສິດທິພາບ, ປະສິດທິຜົນ. ອັນພົ້ນເດັ່ນແມ່ນໄດ້ສຳເລັດການປັບປຸງກົດໝາຍວ່າດ້ວຍການສົ່ງເສີມການລົງທຶນໃນທ້າຍປີ 2024 ທີ່ຜ່ານມາ, ເຊິ່ງໄດ້ກຳນົດເກົ້າກຸ່ມຂະແໜງການທີ່ໄດ້ຮັບນະໂຍບາຍສົ່ງເສີມ ເປັນຕົ້ນ ການຍົກເວັ້ນອາກອນກຳໄລ, ການຍົກເວັ້ນຄ່າເຊົ່າ ຫຼື ຄ່າສຳປະທານດິນຂອງລັດ, ການຍົກເວັ້ນພາສີສຳລັບການນຳເຂົ້າວັດຖຸປະກອນທີ່ບໍ່ສາມາດສະໜອງຢູ່ພາຍໃນປະເທດ ແລະ ພາຫະນະກົນຈັກຮັບໃຊ້ການຜະລິດໂດຍກົງ ແລະ ໄດ້ກຳນົດອັດຕາການໃຫ້ນະໂຍບາຍຂຶ້ນກັບຂະແໜງການ ແລະ ຈຸດທີ່ຕັ້ງຂອງໂຄງການ, ພ້ອມທັງໃຫ້ນະໂຍບາຍພິເສດສຳລັບການພັດທະນານິຄົມອຸດສາຫະກຳ ແລະ ເຂດເຕັກໂນໂລຊີລະດັບສູງ ເພື່ອສົ່ງເສີມການຜະລິດທີ່ເປັນລະບົບຕ່ອງໂສ້ ເຊື່ອມໂຍງກັບຖານການຜະລິດຂອງພາກພື້ນ ແລະ ສາກົນ. ທ່ານຮອງນາຍົກໄດ້ສະເໜີຕື່ມວ່າ ສະເພາະ 10 ເດືອນປີ 2025 ໄດ້ອະນຸມັດການລົງທຶນໃຫ້ແກ່ນັກລົງທຶນພາຍໃນ ແລະ ຕ່າງປະເທດ ໃນກິດຈະການສຳປະທານ ແລະ ບັນຊີກິດຈະການຄວບຄຸມທັງໝົດ 95 ໂຄງການ, ມີມູນຄ່າອະນຸມັດ 5 ຕື້ກວ່າໂດລາ. ເມື່ອທຽບໃສ່ການລົງທຶນໝົດປີ 2024 ເຫັນວ່າມີທ່າອ່ຽງເພີ່ມຂຶ້ນເກືອບສອງເທົ່າ. ການລົງທຶນຈາກສາທາລະນະລັດສັງຄົມນິຍົມຫວຽດນາມ ກະຈາຍຢູ່ໃນບັນດາຂະແໜງການສຳຄັນຕ່າງໆ ເປັນຕົ້ນຂະແໜງພະລັງງານໄຟຟ້າ, ຂະແໜງບໍ່ແຮ່ ແລະ ກະສິກຳ. ສະເພາະໃນປີ 2025 ນີ້ ໄດ້ອະນຸມັດການລົງທຶນຈາກສາທາລະນະລັດສັງຄົມນິຍົມຫວຽດນາມ 2.5 ຕື້ໂດລາ, ທຽບກັບປີ 2024 ເພີ່ມຂຶ້ນ 59.6 ສ່ວນຮ້ອຍ. ຈາກນັ້ນ, ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຊົມເຊີຍຕໍ່ຄະນະຈັດຕັ້ງກອງປະຊຸມຂອງສອງປະເທດ ທີ່ໄດ້ເຂົ້າຮ່ວມກັນເປັນເຈົ້າການໃນການກະກຽມ ແລະ ຈັດກອງປະຊຸມໃນຄັ້ງນີ້ຂຶ້ນຢ່າງສະຫງ່າງາມ, ເຊິ່ງເປັນການຈັດ ຕັ້ງຜັນຂະຫຍາຍການພົວພັນຮ່ວມມືທາງດ້ານເສດຖະກິດ, ເວົ້າລວມເວົ້າສະເພາະ ກໍຄືການສົ່ງເສີມການລົງທຶນພາກເອກະຊົນ ໃຫ້ມີເງື່ອນໄຂ ແລະ ການລະໂອກາດ ອັນສຳຄັນໃນການພົບປະແລກປ່ຽນເຊິ່ງກັນແລະກັນ ເພື່ອຊຸກຍູ້ສົ່ງເສີມການພົວພັນຮ່ວມມືທາງດ້ານເສດຖະກິດ, ການຄ້າ, ການລົງທຶນລະຫວ່າງລາວ-ຫວຽດນາມ ໃຫ້ໄດ້ຮັບໝາກຜົນ ແລະ ມີບາດກ້າວຂະຫຍາຍຕົວຢ່າງຕໍ່ເນື່ອງ. ພ້ອມທັງເຊື້ອເຊີນວິສາຫະກິດຂອງຫວຽດນາມ ແລະ ລາວ ສືບຕໍ່ສຶກສາໂອກາດໃນການຂະຫຍາຍການລົງທຶນຢູ່ໃນລາວ, ເພື່ອໃຫ້ການຮ່ວມມືລະຫວ່າງສອງຊາດລາວ-ຫວຽດນາມ, ໂດຍສະເພາະສາຍພົວພັນອັນເລິກເຊິ່ງ, ທ່ານອ້າຍນ້ອງທີ່ບໍ່ມີໃຜຄື ແລະ ບໍ່ຄືໃຜ, ທ່ານ ຟາມ ມິງຈິງ ໄດ້ຖືເອົາໂອກາດອັນສະຫງ່າງາມນີ້ ຊົມເຊີຍ ແລະ ຍ້ອງຍໍຕໍ່ລັດຖະບານລາວທີ່ໄດ້ມີຜົນສຳເລັດໃນການພັດທະນາເສດຖະກິດສັງຄົມຂອງປະເທດ ແລະ ໄດ້ສ້າງເງື່ອນໄຂສະດວກໃຫ້ວິສາຫະກິດຫວຽດນາມຂະຫຍາຍການລົງທຶນມາຍັງ ສປປ ລາວ ນັບມື້ນັບຫຼາຍຂຶ້ນ. ໃນວາລະສຸດທ້າຍຂອງກອງປະຊຸມ ໄດ້ມີພິທີມອບຮັບ ແລະ ແລກປ່ຽນເອກະສານວຽກງານລົງທຶນທັງໝົດແປດບໍລິສັດ, ເຊິ່ງເປັນສັນຍະລັກອັນເປັນຮູບປະທຳໃຫ້ການເສີມຂະຫຍາຍການຮ່ວມມືດ້ານການລົງທຶນລະຫວ່າງສອງປະເທດ. ເພື່ອເຮັດໃຫ້ການສະເຫຼີມສະຫຼອງສອງວັນປະຫວັດສາດຢູ່ນະຄອນຫຼວງວຽງຈັນມີຄວາມໝາຍຄວາມສຳຄັນເລິກເຊິ່ງ ແລະ ເຕັມໄປດ້ວຍຂະບວນການທີ່ຟົດຟື້ນໃນທົ່ວນະຄອນຫຼວງວຽງຈັນ, ໃນວັນທີ 4 ທັນວາ 2025 ທ່ານ ພູທອນ ແກ້ວດວງມະນີ ກຳມະການປະຈຳພັກ, ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໄດ້ນຳພາພະນັກງານຫຼັກແຫຼ່ງຂອງພະແນກການຕ່າງໆ ແລະ ນ້ອງນ້ອຍເຍົາວະຊົນ ທັດສະນະສຶກສາ ພິພິທະພັນໄກສອນ ພົມວິຫານ ເນື່ອງໃນວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ການໄປທັດສະນະສຶກສາຢູ່ຫໍພິພິທະພັນປະທານໄກສອນ ພົມວິຫານ ກໍເພື່ອເປັນການທົບທວນຄືນມູນເຊື້ອ ແລະ ພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືຜົນສຳເລັດໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ພາຍໃຕ້ການນຳພາຊີ້ນຳຂອງພັກ, ຖືເອົາໂອກາດນີ້ ສ້າງຂະບວນການໃຫ້ສະມາຊິກພັກ, ພະນັກງານ, ລັດຖະກອນໃຫ້ຍົກສູງນ້ຳໃຈຮັກຊາດ, ເສີມຂະຫຍາຍຄວາມສາມັກຄີ, ເປັນຈິດໜຶ່ງໃຈດຽວຂອງປະຊາຊົນບັນດາເຜົ່າ ແລະ ຍູ້ແຮງບົດບາດການນຳພາຂອງພັກ, ຖືເອົາການສະເຫຼີມສະຫຼອງສອງວັນປະຫວັດສາດນີ້ ເປັນການປຸກລະດົມນ້ຳໃຈຮັກຊາດ, ຮັກລະບອບໃໝ່, ເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ສຸມທຸກກຳລັງເພື່ອຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກໄລຍະທ້າຍສະໄໝ, ມະຕິກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ແລະ ສ້າງຜົນງານຄ້ຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງພັກປະຊາຊົນປະຕິວັດລາວຄັ້ງທີ 12 ໃນຕໍ່ໜ້າ. ພ້ອມນີ້ຍັງເປັນການລະນຶກເຖິງຄຸນງາມຄວາມດີຂອງປະທານໄກສອນ ພົມວິຫານ ທີ່ມີຕໍ່ປະເທດຊາດ ແລະ ຮ່ຳຮຽນເອົາແບບຢ່າງອັນສະຫງ່າງາມຂອງເພິ່ນ ເພື່ອຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນພະນັກງານສະມາຊິກພັກທີ່ດີ ເພື່ອສືບທອດພາລະກິດຂອງພັກ. ການທັດສະນະສຶກສາຄັ້ງນີ້ໄດ້ໄປຢ້ຽມຊົມການວາງສະແດງຮູບພາບຊີວິດ ແລະ ພາລະກິດປະຕິວັດຂອງປະທານໄກສອນ ພົມວິຫານ ແຕ່ປີ 1920 ຫາ 1992 ແລະ ຜົນສຳເລັດການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕິດພັນກັບຊີວິດ ແລະ ພາລະກິດປະຕິວັດຂອງປະທານໄກສອນ ພົມວິຫານ ແຕ່ປີ 1975 ຫາ 2025 ອີກດ້ວຍ. 3 ທັນວາ 2025 ຢູ່ທີ່ງານວຽງຈັນນານາຊາດອໍໂຕ້ໂຊ 2025 ຫຼື ວຽນຊຽນ ອິນເຕີເນຊັນແນລ ອໍໂຕ້ໂຊ 2025 ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ, ບໍລິສັດວຽງຈັນມໍເຕີມາເກັດ ຈຳກັດຜູ້ດຽວ ໄດ້ເປີດໂຕລົດ 212 ລຸ້ນໃໝ່ T01 ໂດຍມີທ່ານ ດາວວົງ ແກ້ວມະນີວົງ ປະທານບໍລິສັດວຽງຈັນມໍເຕີມາເກັດ ຈຳກັດຜູ້ດຽວ, ທ່ານນາງ ມາລາ ແກ້ວມະນີວົງ ປະທານບໍລິຫານດ້ານການເງິນບໍລິສັດວຽງຈັນມໍເຕີມາເກັດ, ທ່ານ ແດນສະຫວັນ ແກ້ວມະນີວົງ ຜູ້ອຳນວຍການຝ່າຍການຕະຫຼາດບໍລິສັດ, ທ່ານ ບຸນກຸສົນ ທຳມະວົງສາ ຜູ້ຈັດການທົ່ວໄປຝ່າຍການຕະຫຼາດ ແລະ ຜະລິດຕະພັນບໍລິສັດ ແລະ ແຂກຄົນສຳຄັນຈາກປະເທດຈີນ, ທ່ານນາງ ຫວັງ ເຈຍມິນ ຜູ້ຈັດການຝ່າຍຂາຍບໍລິສັດເຫວີຍຊຽວ ສະມາດ ອໍໂຕ້ ອິນເຕີເນຊັນແນລ ຈຳກັດ ໃຫ້ກຽດເຂົ້າຮ່ວມໃນງານຄັ້ງນີ້. ທ່ານ ດາວວົງ ແກ້ວມະນີວົງ ໄດ້ຂຶ້ນກ່າວພາຍໃນງານວ່າ ລົດ 212 ແມ່ນເປັນລຸ້ນທຳອິດທີ່ກຳເນີດຂຶ້ນແບບມີການຜະລິດຈຳນວນຫຼາຍ Mass Production. ໃນປີ 1965 ພາຍໃຕ້ຊື່ລຸ້ນ BJ 212 ເພື່ອຮັບໃຊ້ໃນກອງທັບປົດປ່ອຍປະຊາຊົນຈີນ, ໃນທາງການທະຫານ, ການກະສິກຳ ແລະ ການສຳຫຼວດພູມສາດປະເທດ ແລະ ໃຊ້ໃນດ້ານອື່ນໆ. ສ່ວນລົດ 212 ລຸ້ນທີ່ເປີດໂຕໃໝ່ T01 ນີ້ ແມ່ນເປັນລົດສຳລັບສາຍລຸຍແບບອອບໂຣດທີ່ເລົ້າໃຈ, ແບບຂັບເຄື່ອນສີ່ລໍ້, ເປັນເຄື່ອງຈັກນ້ຳມັນກາຊວນ, ເປັນລົດອອບໂຣດ SUV ຊົງກ່ອງຫຼ່ຽມ, ມີຫ້າບ່ອນນັ່ງ, ຫ້າປະຕູ ທີ່ມີຂະໜາດໂຕລົດເທົ່າກັບ 4705 ຄູນ 1895 ຄູນ 1936 ມິນລີແມັດ, ຂະໜາດຖານລໍ້ 2860 ມິນລີແມັດ, ຄວາມຈຸຖັງນ້ຳມັນຂະໜາດ 80 ລິດ, ສຳລັບອັດຕາການກິນນ້ຳມັນເທົ່າກັບ 8.5 ລິດຕໍ່ 100 ກິໂລແມັດ ຫຼື 11.76 ກິໂລແມັດຕໍ່ລິດ, ພ້ອມຂຸມກຳລັງເຄື່ອງຈັກຂະໜາດ 2.0T ແບບເທີໂບຊາເຈີ ແບບສີ່ສູບ ດ້ວຍກຳລັງແຮງສູງສຸດ ແມັກພາວເວີ 125 ກິໂລໂວນ ຫຼື 168 ແຮງມ້າ, ສ່ວນແມັກທວກ ຫຼື ແຮງບິດສູງສຸດເຖິງ 415 ນິວຕັນແມັດ. ທີ່ສຳຄັນ, ລົດລຸ້ນນີ້ຍັງໃຫ້ລັດສະໝີວົງລ້ຽວຕ່ຳສຸດເຖິງ 6 ແມັດ, ເຮັດໃຫ້ການລ້ຽວ ຫຼື ຢູເທີນໄດ້ງ່າຍຂຶ້ນ, ຄວາມໄວສູງສຸດ 160 ກິໂລແມັດຕໍ່ຊົ່ວໂມງ. ດ້ານຄວາມປອດໄພແມ່ນມາເຕັມລະບົບ, ເປັນຕົ້ນແມ່ນລະບົບ ESC ຄວບຄຸມສະຖຽນລະພາບຂອງລົດ EBD/CBC ກະຈາຍແຮງເບຣກ, ການເບຣກໃນເວລາເຂົ້າໂຄ້ງໃຫ້ສົມດຸນ, ABS ປ້ອງກັນລໍ້ຫຼອກ, EBA ລະບົບເສີມແຮງເບຣກຊ່ວຍການເບຣກໃນສະຖານະການໄດ້ດີຍິ່ງຂຶ້ນ, TSC ປ້ອງກັນບໍ່ໃຫ້ລໍ້ໝູນຟຣີມື່ນໄຫຼ, ພ້ອມກັບຖົງລົມນິລະໄພ, ເບາະຄົນຂັບ ແລະ ເບາະຂ້າງຄົນຂັບ, ມີລະບົບແຈ້ງເຕືອນໄຟລົມຢາງ, ລະບົບແຈ້ງເຕືອນເວລາລືມຄາດເຂັມຂັດນິລະໄພ, ຮອງຮັບເບາະນັ່ງນິລະໄພສຳລັບເດັກນ້ອຍ, ເບຣກໜ້າຫຼັງເປັນຮູບແບບມີຮູລະບາຍຄວາມຮ້ອນ, ເພີ່ມປະສິດທິພາບດ້ານຄວາມປອດໄພໃນການເບຣກໄດ້ຢ່າງໝັ້ນໃຈ. ສຳລັບຄົນຂັບສາຍລຸຍອອບໂຣດທີ່ສາມາດມີແຮງລາກດຶງເຖິງ 4,310 ກິໂລກຣາມ, ສາມາດໃຊ້ງານລາກດຶງໄດ້ໃນຂະນະເຄື່ອງຈັກດັບຢູ່, ເພາະມີໄຟຟ້າໃນຕົວຂອງມັນເອງ. ເຊິ່ງລົດ 212 ລຸ້ນ T01 ປະກອບມີຫ້າສີຄື ສີຂາວ, ຂຽວ, ເທົາ, ດຳ ແລະ ຂຽວແກ່. ລາຄາເປີດໂຕເລີ່ມຕົ້ນທີ່ 39,000 ໂດລາສະຫະລັດ. ພິເສດສຳລັບລູກຄ້າທີ່ຈອງພາຍໃນງານ Vientiane International Auto Show 2025 ໃນວັນທີ 3 ພະຈິກ ເຖິງວັນທີ 7 ທັນວາ 2025. ໂຮງຮຽນປາດຖະໜາກຽມຈັດງານບູດວິທະຍາສາດຕະຫຼາດນັດປະຈຳປີ 2025 ຢ່າງເປັນທາງການ, ໂດຍໃນປີນີ້, ພາຍໃນງານຈະມີຄວາມພິເສດ ແລະ ເຕັມໄປດ້ວຍໄອເດຍໃໝ່ໆ ທີ່ຫຼາກຫຼາຍກວ່າທຸກປີທີ່ຜ່ານມາ, ເຊິ່ງເປັນກິດຈະກຳປະຈຳປີຂອງໂຮງຮຽນປາດຖະໜາ ທີ່ເນັ້ນສົ່ງເສີມການຮຽນຮູ້ດ້ານວິທະຍາສາດ, ຄວາມຄິດວິເຄາະ ແລະ ການປະດິດສ້າງຢ່າງເປັນຮູບປະທຳ. ນອກນີ້ຍັງເປັນພື້ນທີ່ໃຫ້ນັກຮຽນໄດ້ຝຶກທັກສະການສື່ສານ, ການເຮັດວຽກເປັນທີມ ແລະ ການບໍລິຫານຈັດການບອດດິ້ງ ຜ່ານຕະຫຼາດນັດຈຳລອງຂອງແຕ່ລະສີ. ສິ່ງທີ່ໂດດເດັ່ນໃນປີ 2025 ນີ້ ຄືການຮ່ວມແຮງຮ່ວມໃຈຂອງຄູອາຈານ ແລະ ນັກຮຽນໃນແຕ່ລະທີມສີ ເພື່ອສ້າງບູດທີ່ມີຄວາມໂດດເດັ່ນ ແລະ ມີເອກະລັກ. ແຕ່ລະສີໂຊຜົນງານວິທະຍາສາດ, ແນວຄິດສ້າງສັນ ແລະ ໂຄງງານປະດິດໃໝ່ໆ ເພື່ອໃຫ້ຜູ້ເຂົ້າຮ່ວມງານໄດ້ຮັບຊົມ. ກິດຈະກຳໃນງານປະກອບມີ ການສະແດງຜົນງານວິທະຍາສາດແບບຈຳລອງ, ບູດອະທິບາຍເຕັກໂນໂລຊີ ແລະ ໂຄງງານປະດິດສ້າງ, ກິດຈະກຳຕະຫຼາດນັດ, ຈັດຈຳໜ່າຍສິນຄ້າສ້າງສັນຈາກນັກຮຽນ, ການສະແດງຂອງແຕ່ລະສີ ແລະ ການປະກວດບູດດີເດັ່ນ ແລະ ຈະໄດ້ມີການໂຊດົນຕີຈາກວົງດົນຕີວົງທຳອິດຂອງໂຮງຮຽນປາດຖະໜາເອງ. ງານດັ່ງກ່າວຈະໄດ້ຈັດຂຶ້ນໃນວັນທີ 5 ທັນວາ 2025. ດັ່ງນັ້ນ, ທາງໂຮງຮຽນຈຶ່ງໄດ້ເຊີນຊວນຜູ້ປົກຄອງ ແລະ ປະຊາຊົນຜູ້ສົນໃຈເຂົ້າຮ່ວມຊົມ ແລະ ສາມາດສົ່ງກຳລັງໃຈໃຫ້ກັບນັກຮຽນທຸກຄົນໃນວັນງານ ອັນເປັນໜຶ່ງໃນກິດຈະກຳສຳຄັນທີ່ສຸດຂອງໂຮງຮຽນປະຈຳປີນີ້.